ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ບ່າວລອນຢູ່ທີ່ເຂດບ້ານກວນຜາວັງເນາະພີ່ນ້ອງ. ດ້ານຫຼັງນີ້ກໍຈະເປັນຜາສູງໆເລີຍ ນີ້ ບັນຍາກາດຖືວ່າຄັກຫຼາຍພີ່ນ້ອງ. ຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດເຂດບ້ານກວນຜາວັງເນາະ. ເຂົາເຈົ້າວ່າມີບ່ອນຫຼິ້ນເປີດໃໝ່ເນາະພີ່ນ້ອງ. ດຽວໄປເບິ່ງນຳກັນເນາະວ່າຊິເປັນແບບໃດ ແລ້ວກໍໄປເບິ່ງສະຖານທີ່ບ່ອນຫຼິ້ນທີ່ເຄີຍເປີດມາກ່ອນໜ້ານີ້ເນາະ ເພາະວ່າບ່ອນນັ້ນນີ້ມີສະເພາະຊ່ວງຍາມຝົນເນາະ ເປັນບ່ອນຫຼິ້ນນ້ຳ ແລ້ວກໍຈະໄປບ່ອນເປີດໃໝ່ນັ້ນອີກ. ເຊິ່ງບັນຍາກາດນັ້ນຈະເປັນແນວໃດ ໄປເບິ່ງໄປຊົມນຳກັນພີ່ນ້ອງ ໄປ. ນີ້ພີ່ນ້ອງ ບັນຍາກາດຊ່ວງປະມານ ເວລາປະມານ 12 ໂມງເນາະ ຕອນນີ້ກະອາກາດຮ້ອນຂະໜາດ. ດຽວໄປເບິ່ງບ່ອນຫຼິ້ນນ້ຳກັນພີ່ນ້ອງ ເຊິ່ງວ່າເປັນບ່ອນທີ່ເປີດໃໝ່ເນາະ ຄົນໜ້າຈະຫຼາຍພີ່ນ້ອງເອີຍ. ຖ້າເປັນບ່ອນເຮັດໃຫ້ຄົນແບບວ່າພັກຜ່ອນຢ່ອນກາຍກໍຄັກຫັ້ນນະ. ດຽວໄປເບິ່ງນຳກັນພີ່ນ້ອງ. ເຮົາກໍກຳລັງເດີນທາງໄປສູ່ບ້ານກວນຜາວັງເນາະ ນີ້ຊິຮອດແລ້ວ. ນີ້ເບິ່ງດ້ານໜ້ານະພີ່ນ້ອງ. ນີ້ ເຊິ່ງແຄມທາງກໍຈະມີຮ້ານເຝີ ຮ້ານເຂົ້າປຽກນີ້. ເຂດນີ້ນີ້ແມ່ນຮ້ານກິນດື່ມ ຫຼືວ່າຮ້ານກິນເຂົ້ານີ້ມີໜ້ອຍເລີຍພີ່ນ້ອງເອີຍ. ມີສອງສາມຮ້ານເນາະແຖວນີ້ ເຮັດໃຫ້ຄົນຫຼາຍພີ່ນ້ອງເອີຍ ຄົນຊິມາກິນຫຼາຍ ເພາະວ່າມັນເປັນເຂດຫ້າງ. ໂອ້ ກິນເຂົ້າແລ້ວບໍ່? ພໍໝູ່ເດີພີ່ນ້ອງ. ດຽວໄປເບິ່ງທາງແວ່ເຂົ້າເນາະພີ່ນ້ອງ. ນີ້ໃກ້ຊິຮອດແລ້ວ. ຊ່ວງຍາມຝົນບ່ອນນີ້ກໍຈະເປັນບ່ອນທີ່ດັງທີ່ສຸດເລີຍພີ່ນ້ອງເອີຍ. ສູສີກັນກັບຫ້ວຍນ້ຳໃສພີ່ນ້ອງເອີຍ. ບ່ອນຫຼິ້ນບ່ອນນີ້ຫາ ຄົນນິຍົມນີ້ ປໍ ຄົນນີ້ເຕັມເລີຍເນາະ ຊ່ວງຍາມຝົນ. ດຽວຈະພາໄປເບິ່ງນຳກັນ. ນີ້ ຊ່ວງຍາມຝົນນີ້ແມ່ນບ່ອນນີ້ເລີຍ ເຂົາເອີ້ນວ່າຫ້ວຍການເຫຼືອງເນາະພີ່ນ້ອງ. ນີ້ ດຽວທ້າຍຄລິບຈະພາໄປເບິ່ງບ່ອນເປີດໃໝ່ນະເນາະ. ຕອນນີ້ນີ້ພາມາເບິ່ງຕຳນານກ່ອນ. ນີ້ ຊ່ວງຍາມຝົນນີ້ຄົນນີ້ເຕັມເລີຍພີ່ນ້ອງເອີຍ ເຂົາມາຫຼິ້ນນ້ຳຢູ່ນີ້ເນາະ. ນີ້ ກໍເປັນສາຍນ້ຳທຳມະດາເນາະ ແຕ່ວ່າຄົນຊິນິຍົມມາຫຼິ້ນ ເພາະວ່ານ້ຳມັນຊິຄັກພີ່ນ້ອງເອີຍ ນ້ຳມັນບໍ່ເລິກປານໃດ. ແລ້ວກໍຄົນກໍຊິມາຫຼິ້ນນ້ຳ ມາພັກຜ່ອນ ເພາະວ່າມັນເປັນສາຍນ້ຳທີ່ວ່າ ຈັກຊິວ່າແນວໃດພີ່ນ້ອງເອີຍ ຄັກນະ. ນີ້ ບໍ່ນີ້ ນີ້ຈະເປັນຂົວເນາະນີ້. ນີ້ ອັນນີ້ເພິ່ນປະກາດບໍ່ໃຫ້ຫຼິ້ນໄພ້ເນາະນີ້. ນີ້ ຄົນນີ້ຊິຫຼິ້ນນ້ຳເຕັມເລີຍເນາະ ຍາມຝົນນີ້. ນີ້ເຫັນຈະເປັນຕູບເນາະນີ້ ຕູບແຖວໆນີ້ ແລ້ວກະຍາວໄປພຸ້ນເລີຍຕູບນີ້ເນາະ. ມາທາງນີ້ກໍຈະເປັນຕູບອີກນີ້ ຕູບຢູ່ບ່ອນນີ້ເນາະນີ້. ຖ້າມາສວຍນີ້ແມ່ນບໍ່ທັນພີ່ນ້ອງເອີຍ ຄົນເຕັມກ່ອນ. ແຖວນີ້ເຂົາເຈົ້າຂາຍເຄື່ອງເຕັມເລີຍ ຄົນຈອດລົດແຖວເທິງນັ້ນກໍເຕັມ. ດຽວບາດນີ້ ດຽວຈະພາພໍ່ແມ່ພີ່ນ້ອງໄປເບິ່ງບ່ອນເປີດໃໝ່ເນາະນີ້ ບ່ອນເປີດໃໝ່ກັນນະ. ເຫັນບໍ່ພີ່ນ້ອງ ປ້າຍສີຂາວນັ້ນເນາະນີ້. ດຽວໄປເບິ່ງນຳກັນ. ບ່າວລອນກະຍັງບໍ່ເຄີຍໄປຈັກເທື່ອເນາະບ່ອນນະ. ໄປເບິ່ງນຳກັນພີ່ນ້ອງ. ເຂດນີ້ເປັນບ້ານກວນຜາວັງເນາະພີ່ນ້ອງນີ້ ພູຜາອ້ອມເລີຍ. ຄຳວ່າກວນຂອງພາສາລາວກໍໜ້າຈະເປັນແບບວ່າ ຄວາມໝາຍກໍຄືເປັນ ປູຜາອ້ອມເນາະ ອ້ອມຮອບ ຄ້າຍໆ ຄັບ ເຮົາຈິນຕະນາການວ່າ ປຽບເໝືອນກັບວ່າສະໜາມກິລາເນາະພີ່ນ້ອງ ທີ່ມີແບບວ່າບ່ອນນັ່ງອ້ອມຮອບເລີຍນະ. ນີ້ທາງເຂົ້ານີ້ເປັນແບບນີ້ເນາະ. ເອົາມາຕໍ່ກັນພີ່ນ້ອງ ມາຕໍ່ເວົ້າເລື່ອງກວນກັນເນາະ. ອັນນີ້ກໍຄືກັນເນາະພີ່ນ້ອງ ປູຜາອ້ອມຮອບເລີຍນີ້ ກໍເລີຍໜ້າຈະໄດ້ຊື່ມາຈາກກວນ ຄຳວ່າກວນນັ້ນເປັນຊື່ບ້ານເນາະ ກໍຄືບ້ານກວນຜາວັງເນາະ. ນີ້ບ່ອນຫຼິ້ນເຮົາກໍຊິເຂົ້າມານີ້ເນາະ ບໍ່ໄກປານໃດພີ່ນ້ອງເອີຍ. ນີ້ ຊ່ວງຍາມຝົນກັບບ່ອນຫຼິ້ນແຖວນີ້ກໍມີອີກພີ່ນ້ອງເອີຍ ບ່ອນບ່າວລອນກຳລັງພາໄປນີ້ເນາະ. ດຽວໄປເບິ່ງນຳກັນພີ່ນ້ອງ. ບັນຍາກາດຖືວ່າຄັກອີ່ຫຼີພີ່ນ້ອງເອີຍ ຜູ້ໃດມີເຮືອນແຖວນີ້ ໂອ້ ຕື່ນເຊົ້າມາກໍຊົມວິວ. ໂອ້ ບັນຍາກາດຖືວ່າຄັກຫຼາຍພີ່ນ້ອງ. ພູຜາ ແນມເບິ່ງນີ້ເຕັມສາຍຕາເລີຍພີ່ນ້ອງ ນີ້ ຖືວ່າສຸດຍອດເລີຍແຫຼະ. ອັນນີ້ຈະເປັນໂຮງຮຽນເນາະ ນີ້ທາງໄປສວນຢູ່ນັ້ນນະນີ້ ເຂົາເຈົ້າເອີ້ນວ່າ ຊື່ແນວໃດກໍລືມລະ ບ່ອນເປີດໄມ້ເນາະ ຕູບແຄມສວນ ນີ້ ຕູບແຄມສວນເນາະ. ໂອ້ ຄັກອີ່ຫຼີພີ່ນ້ອງ ນີ້ຮົ່ມເຢັນ ນີ້ ດຽວມາເບິ່ງນຳກັນພີ່ນ້ອງ ເປັນບ່ອນຫຼິ້ນນ້ຳໃໝ່ເນາະ ແຫ່ງໃໝ່. ເຂົາເຈົ້າເຮັດເປັນຂົວເນາະນີ້ ເຮັດຫຍັງກັນແລ້ວ. ດຽວໄປເລາະເບິ່ງເລາະຊົມນຳກັນພີ່ນ້ອງ. ນ້ຳກໍບໍ່ຫຼາຍປານໃດພີ່ນ້ອງເອີຍ ຖ້າເປັນຊ່ວງຍາມຝົນນີ້ ໂອ້ ນ້ຳຄືຊິຫຼາຍຂະໜາດ. ນີ້ ກໍມີຄົນມາຫຼິ້ນຢູ່ເນາະນີ້ ແຕ່ວ່າບໍ່ຫຼາຍປານໃດ. ນີ້ຍ່າງຂົວເນາະ ຍ່າງຕາມຂົວ. ອັນນີ້ເປັນຂົວເກົ່າເນາະນີ້ ຂົວເກົ່ານີ້ເປັນເສົາໄມ້ເນາະ ມັນຫັກແລ້ວເນາະ ຂົວເກົ່ານີ້ຊຸດໂຊມແລ້ວ. ນີ້ ໂອ້ ເປັນຕູບນີ້ພີ່ນ້ອງ ຕູບງາມຮະ ເປັນຕູບເຫຼັກເນາະນີ້ ນັ່ງກິນເບຍຢູ່ອັນນ້ຳເລີຍ. ດຽວເລາະເບິ່ງ ນີ້ ເຂົ້າມາແຖວນີ້ ໂອ້ ຮົ່ມເຢັນຮະ. ນີ້ພີ່ນ້ອງນີ້ ເປັນເສົາສູງຮະພີ່ນ້ອງເອີຍ. ນີ້ພີ່ນ້ອງ ບັນຍາກາດທາງເຂົ້າຕູບ ພຽງກັບພື້ນດິນເລີຍເນາະທາງນີ້. ບັນຍາກາດທາງລຸ່ມກໍຈະເປັນນ້ຳເນາະນີ້ ນີ້ມີນ້ຳເນາະ ແຕ່ວ່ານ້ຳບໍ່ຫຼາຍປານໃດ. ອັນນີ້ກໍເປັນເຄົາເຕີເນາະນີ້. ໂອ້ ທາງນີ້ເປັນດອກໄຟອ້ອມຮອບນະພີ່ນ້ອງ. ຮົ່ມເຢັນຄັກພີ່ນ້ອງເອີຍ. ນີ້ ອັນນີ້ເປັນຄົວ. ໂອ້ ບັນຍາກາດຄັກອີ່ຫຼີພີ່ນ້ອງເອີຍ. ສາມາດມາທ່ຽວມາຊົມໄດ້. ນີ້ ຖ້າເປັນຊ່ວງຍາມຝົນຄືຊິຄັກພີ່ນ້ອງເອີຍ ຄືຊິຄັກຫຼາຍກວ່ານີ້ອີກເນາະ. ເພາະວ່ານ້ຳມັນຊິຫຼາຍລະ ມັນກະງາມ. ຕອນນີ້ນ້ຳຢາກແຫ້ງໜ້ອຍໜຶ່ງພີ່ນ້ອງ. ນີ້ ແຖວໆນັ້ນເຂົາເຈົ້າກຳລັງອັບເດດໃໝ່ ກຳລັງເຮັດຂົວເນາະ ກຳລັງເຮັດຍັງບໍ່ແລ້ວ. ນີ້ ປ່າໄມ້ຮົ່ມໄມ້ເຢັນ. ບ່ອນຈອດລົດກະແຖວນີ້ເນາະນີ້. ນີ້ ມາທາງນີ້ກະເປັນສາຍນ້ຳ. ນີ້ ນີ້ພີ່ນ້ອງເບິ່ງທາງເຂົ້າ ຈາກທາງເຂົ້າເລາະມາເນາະນີ້. ບ່ອນຍາມຝົນກະເປັນບ່ອນ ທາງພຸ້ນກະເປັນບ່ອນຫຼິ້ນອີກເນາະ. ດຽວຈະພາພໍ່ແມ່ພີ່ນ້ອງເລາະເບິ່ງຕາມຫຼັງເນາະ ທາງນັ້ນ. ນີ້ ມາທາງນີ້ກະຈະເປັນຮ້ານບ່ອນເປີດໃໝ່ນີ້ເນາະ. ນີ້ ຕອນນີ້ເຂົາເຈົ້າເຮັດຍັງບໍ່ແລ້ວຄັກພີ່ນ້ອງເອີຍ. ນີ້ ແຕ່ວ່າເປີດໃຫ້ບໍລິການແລ້ວນີ້. ນີ້ ຖືວ່າເປັນບ່ອນຫຼິ້ນອີກບ່ອນໜຶ່ງເນາະ ທີ່ງາມຫຼາຍ ບັນຍາກາດຊິວໆ. ເອົາ ມາເບິ່ງມຸມນີ້ກັນພີ່ນ້ອງ. ນີ້ ອັນນີ້ກະເປັນບ່ອນຫຼິ້ນອີກບ່ອນໜຶ່ງເນາະ ທີ່ຢູ່ໃກ້ກັນກັບບ່ອນເປີດໃໝ່ນັ້ນແຫຼະເນາະພີ່ນ້ອງ. ອັນນີ້ນີ້ແມ່ນເປີດແຕ່ດົນແລ້ວເນາະ ແຕ່ວ່າບໍ່ແນ່ໃຈວ່າມີເຈົ້າຂອງເປັນຫຼັກເລີຍບໍ່ ຫຼືວ່າມີຫຼາຍເຈົ້າຂອງເນາະ ເພາະວ່າເປັນຕູບແບບຢ່າງຢາຍກັນຢູ່ເນາະນີ້. ຄົນໜ້າຈະມາຫຼິ້ນຫຼາຍ ໜ້າຈະເປັນວັນເສົາວັນທິດພີ່ນ້ອງເອີຍ. ນີ້ ນີ້ບັນຍາກາດນີ້ເນາະ ເປັນຕູບນີ້ເນາະ ຮົ່ມໄມ້ຫຼາຍພີ່ນ້ອງເອີຍ ເຢັນງາມ. ນີ້ທາງນີ້ເຢັນຄັກເນາະ ນີ້ບັນຍາກາດ. ໂອ້ ນີ້ ພຸ້ນຂຶ້ນໄປເທິງກະເປັນຜາເນາະ ແນມເຫັນຜາສູງ ແຄມນ້ຳ. ນີ້ ມາເບິ່ງທາງນີ້ແຮງສູງພີ່ນ້ອງ ເບິ່ງນີ້. ໂອ້ ເປັນເທົ່າໃດ 100 ແມັດພຸ້ນແຫຼະເນາະ 100 ກວ່າແມັດພຸ້ນແຫຼະ ໜ້າຜາສູງຊັນ. ນີ້ ຕູບແຄມສວນບ່ອນເປີດໃໝ່ກະຈະຢູ່ລຸ່ມນີ້ເນາະນີ້. ເຫັນລົດສີຂາວນັ້ນບໍ່ພີ່ນ້ອງ? ນີ້ແມ່ນຢູ່ທາງລຸ່ມນັ້ນເນາະ. ເອົາ ດຽວໄປເບິ່ງທາງລຸ່ມນີ້ນຳກັນເນາະພີ່ນ້ອງນີ້ ເບິ່ງວ່າເປັນແນວໃດ. ນີ້ ສັງເກດວ່າເຂົາເຈົ້າມາອະນາໄມເນາະນີ້ ມາກວາດຂີ້ເຫຍື້ອໄວ້ຕ້ອນຮັບຊ່ວງວັນເສົາວັນທິດ. ແຕ່ວ່າຊ່ວງນີ້ກະເປັນ ໜ້າຈະບໍ່ຢາກງາມປານໃດພີ່ນ້ອງເອີຍ ເພາະວ່ານ້ຳມັນບໍ່ໄຫຼເນາະ. ຖ້າເຮົາຫຼິ້ນນ້ຳມັນກະຈະຂຸ້ນເນາະນີ້. ຖ້າຄົນບໍ່ລົງນີ້ມັນກະໃສຄັກແທ້ພີ່ນ້ອງເອີຍ ແນມເຫັນພື້ນດິນເລີຍເນາະນີ້. ເຫັນປາເລີຍນີ້ເນາະ ແມ່ນປາກະມີນີ້ ມີຕຽງຢູ່ນ້ຳອີກເນາະນີ້. ຖ້າເປັນນ້ຳເລິກນີ້ ໂອ້ ສຸດຍອດເລີຍພີ່ນ້ອງເອີຍ ໜາວເລີຍຫຼິ້ນນ້ຳນີ້. ດຽວມາເບິ່ງທາງນີ້ນຳກັນ ນີ້ ໃບໄມ້ຫຼົ່ນລົງຫຼາຍພີ່ນ້ອງເອີຍ ນ້ຳຈົນຢາກອອກເປັນຂຽວໆພຸ້ນແຫຼະ ນີ້. ໂອ້ ຖືວ່າຢາກຮົກເນາະບ່ອນນີ້. ນີ້ ເຂົາເຈົ້າຫຼິ້ນຕາມເຄືອຕາມຫຍັງເນາະ. ນ້ຳຄືຊິເຢັນຄັກຢູ່ນີ້ ເບິ່ງ ມັນຮົ່ມຕະຫຼອດເວລາເນາະ. ນີ້ມາເບິ່ງທາງນີ້ກັນບັດນີ້ພີ່ນ້ອງ. ນີ້ທາງນີ້ ລົດສາມາດລົງມາຈອດໃນລຸ່ມນີ້ໄດ້ເລີຍພີ່ນ້ອງ. ເປັນມີທາງຂຶ້ນຢູ່ນະ. ນີ້ທາງພີ້ ເຂົາເຈົ້າກວາດຂີ້ເຫຍື້ອ. ນີ້ມາທາງນີ້ກະຈະເປັນຂີ້ຫີນພີ່ນ້ອງ ຫີນໃຫຍ່ເນາະ ຫີນຢູ່ຕາມສາຍນ້ຳເລີຍ. ດຽວເຮົາຂ້າມມາເບິ່ງທາງນີ້ກັນ. ນີ້ ດຽວເຮົາຂ້າມໄປນີ້ເນາະ ມີຂົວອີກໄດ໋ນີ້ ຂົວຂ້າມໄປສວນເຂົາເຈົ້າເນາະ. ຟາກພຸ້ນຈະເປັນສວນເນາະພີ່ນ້ອງ. ນ້ຳກໍໃສຄັກຢູ່ເດ້ນີ້ ນີ້ ນີ້ ແນມເຫັນພື້ນດິນຄັກ. ດຽວໄຕ່ຂົວນຳກັນພີ່ນ້ອງນີ້ ປຶບ ນີ້ ໄຕ່ຂົວຂ້າມ. ດຽວມາເບິ່ງຟາກນີ້ກັນພີ່ນ້ອງວ່າຈະເປັນແບບໃດ. ອຶບ ນີ້ ເປັນສວນເຂົາເຈົ້າເນາະພີ່ນ້ອງນີ້. ເອົາ ກໍຖືວ່າເປັນບ່ອນຫຼິ້ນອີກບ່ອນໜຶ່ງເນາະພີ່ນ້ອງ. ສາມາດມາທ່ຽວມາຊົມມາຫຼິ້ນນ້ຳໄດ້ຢູ່ທີ່ເມືອງທ່າແຂກເນາະ. ແຕ່ວ່າມີຂໍ້ເສຍຄືແມງອັນນີ້ຫຼາຍເນາະ. ຖ້າອາກາດຮ້ອນນີ້ແມງນີ້ມັນມັກມາຕອມໜ້າເຮົາເນາະ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າມັກກໍຢ່າລືມກົດໄລ້ ແລະ ກົດຕິດຕາມ ກົດກະດິ່ງພ້ອມເນາະພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນ. ເອົາ ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.